າດຄຳວ່າຮັກຍັງອົດໄດ້. ນີ້ ຄ່າດອງເຈົ້າຈັກລ້ານ? 15 15 ລ້ານເດີພີ່ນ້ອງເອີຍ. ຍ້ອນວ່ານ້ອງຫຼຸດຄ່າດອງ 15 ລ້ານ ຕອນນັ້ນນ້ອງເວົ້າວ່າ 30 ກໍເລີຍບໍ່ມີໃຜເອົາ. ແຕ່ກ່ອນຢາກໄດ້ 30 ຕອນນີ້ຫຼຸດແລ້ວ. ຄັນຮັກກັນບໍ່ເອົາກໍໄດ້. ນີ້ ຄັນຮັກກັນບໍ່ເອົາກໍໄດ້. ຮຽນຈົບຫ້ອງໃດເນາະ? ປ.5 ມ.5 ປ.5 ໂອ້ ຂະໜາດຮຽນຈົບ ປ.5 ກໍເກັ່ງເດ້ທຸກຄົນ ເວົ້າລາວເດ້. ສາວລາວເຂດນີ້ກໍນອກທີ່ສຸດກັບຕົວເມືອງເດ້ ແຕ່ເວົ້າລາວເກັ່ງໆ. ເວົ້າໄທ ເວົ້າພາສາໄທນີ້ບໍ່ເປັນເລີຍບໍ່? ພາສາອັງກິດນີ້ເປັນຫຼາຍເນາະ. ອ້າວ ມື້ນັ້ນຂ້ອຍເຫັນເຈົ້າເວົ້າວ່າ I love you only one. ເອົ້າ ພາສາໄທເວົ້າວ່າ ຂ້ອຍຮັກເຈົ້າ ແປວ່າຈັ່ງໃດ ພາສາໄທ? ສັນລັກຄຸນ ສັນລັກຄຸນ. ໂອ້ ເຫັນບໍ່ທຸກຄົນ ເລີ່ມເປັນແລ້ວພີ່ນ້ອງ. ບາງຄົນກໍເອົາຜົວແຕ່ນ້ອຍ ບາງຄົນກໍເອົາຜົວອາຍຸກໍ 18 ປີຂຶ້ນໄປທຸກຄົນ. ເສື້ອໂຕນີ້ບໍ່ ໜຸ່ມອຸດອນຊື້ໃຫ້ນະ? ບໍ່ແມ່ນ ເສື້ອຄູ່ເນາະ. ນ້ອງວ່ານຸ່ງແລ້ວ ເວລາຄິດຮອດບ່າວອຸດອນ. ເອົາ ກໍອົດເອົາ. ຂະໜາດຄຳວ່າຮັກຍັງອົດໄດ້. ນີ້ ເຫັນບໍ່? ເກັ່ງໃດ໋ ສຸດຍອດ ຄຳຄົມຊາວກົກເດີທຸກຄົນ. ຄ່າດອງຈັກບາດເນາະ ເພິ່ນວ່າຈັກບາດ? ຄ່າດອງເຈົ້າຈັກລ້ານ? 15 15 ລ້ານເດີພີ່ນ້ອງເອີຍ. ຍ້ອນວ່ານ້ອງຫຼຸດຄ່າດອງ 15 ລ້ານ ຕອນນັ້ນນ້ອງເວົ້າວ່າ 30 ກໍເລີຍບໍ່ມີໃຜເອົາ ນ້ອງກໍເລີຍຫຼຸດຄ່າດອງອີກ. ສາວແລກກໍ 15 ແລ້ວເນາະ. ໂອ້ ສາວແລກກໍ 15 ມີຫຍັງ 15 ນະ? ຄ່າດອງ. ບ່າວບຸນຕາ ສຽງໄມ່ມີ ຂາດຫາຍເປັນຊ່ວງ ຂອນແກ່ນຄັບ. ໂອ້ ໂທລະສັບຂ້ອຍມັນພັງແລ້ວເດີທຸກຄົນເດີ. ຄ່າດອງ 15 ລ້ານ. ໂທລະສັບ ເຈົ້າເວົ້າມື້ນັ້ນວ່າຢາກໄດ້ນຳບ່າວອຸດອນວ່າ 30 ຫຼຸດແລ້ວເດ້ລະວ່າ ຫຼຸດແລ້ວ ຫຼຸດແລ້ວ. 30 ກໍໄດ້ 30 ກໍໄດ້ເນາະ 15 ກໍດີ. ແຕ່ກ່ອນຢາກໄດ້ 30 ຕອນນີ້ຫຼຸດແລ້ວ. ຄັນຮັກກັນບໍ່ເອົາກໍໄດ້. ນີ້ ຄັນຮັກກັນບໍ່ເອົາກໍໄດ້. ບ່າວອຸດອນຮັກ ພະເຈົ້າເວົ້າ ບໍ່ຮັກລາວອີກ ຢາກໄດ້ເປັນອ້າຍອີກ ມັນກໍບໍ່ຖືກກັນແລ້ວແບບນີ້. 15 ລ້ານກໍຄື 20,000 ປາຍເດ້ຄັບ. ຂ້ອຍຢາກເປັນຕົວແທນລາວເດນີ້ ມາຈີບເຈົ້າເພື່ອລາວໄດ໋. ບໍ່ແມ່ນເຈົ້າຊິຈີບເອງບໍ່? ບໍ່ ມາຈີບໃຫ້ລາວຢ່າງດຽວ ຈີບໃຫ້ໜຸ່ມອຸດອນຢ່າງດຽວ. ແຕ່ສາວກົກເລີ່ມປະຕິເສດແລ້ວດຽວນີ້ນະ. ບໍ່ປະຕິເສດ ບໍ່ປະຕິເສດ ບໍ່ປະຕິເສດ. ເຈົ້າຮັກບໍ່? ເຈົ້າຕອບໂລດ ຮັກອ້າຍກໍຄືຮັກລາວແຫຼະ. ຄັນອ້າຍຈີບຕິດກໍອ້າຍໃຫ້ໜຸ່ມອຸດອນຄືເກົ່າ. ອ້າຍບໍ່ເອົາດອກ ອ້າຍມີເມຍແລ້ວ. ເຈົ້າບໍ່ເສຍໃຈຕິ ອ້າຍວ່າອ້າຍບໍ່ມັກເຈົ້ານະ? ເສຍໃຈເນາະ ຄົນມີເມຍໄປເວົ້າໃສ່ເຮົານີ້ເສຍໃຈຫຼາຍບໍ່? ສະບາຍດີ FC ແດ່ FC ສະບາຍດີ ສະບາຍດີ ສະບາຍດີ. ບ້ານສວນເດີ ຍິນະກະໄດເດີ. ແຊມເອີຍ ໃຄກໍຢ່າ. ສາວກົກ ລາວມາຫາເຈົ້າ ຢາກບໍ່ຢາກ ລາວກໍຕ້ອງມີໃຈໃຫ້ເຈົ້າແລ້ວໜ້ອຍໜຶ່ງ. ສ່ວນເຈົ້າບໍ່ມີໃຈໃຫ້ລາວເລີຍໜ້ອຍໜຶ່ງກະ? ບໍ່ ບໍ່ມີເລີຍ? ມີ ມີ. ທັງບໍ່ຊິກ່ອນແລ້ວມີຕາມຫຼັງ ເອົາມາລວມກໍຄືບໍ່ມີ. ຄັນຕັດບໍ່ອອກໄປນີ້ໄຄແນ່. FC ຄົນໜຶ່ງເວົ້າວ່າ ມັກແລ້ວ ເອົາມາຝາກແມ່ນໍ ເພິ່ນວ່າ ມາຝາກອີ່ຫຍັງນໍ? ບ່າວບຸນຕາ ຜູ້ສາວເປັນຕາຮັກແທ້ ເພິ່ນວ່າ ໜ້າຮັກແທ້ເຈົ້າ ຂອບໃຈນີ້ເດີ ຂອບໃຈເດີ ຂອບໃຈເດີ ເພິ່ນວ່າ ບໍ່ມີຫຍັງເດີ ຂາຍອງ ມີແຕ່ໃຈ. ຜູ້ສາວບ້ານໃດ ເພິ່ນວ່າ? ຜູ້ສາວບ້ານພູນໝາກມີ ພູນໝາກມີ. 30 ລ້ານແຕ່ງໄດ້ຢູ່ ແຕ່ນ້ອງ ແຕ່ຕ້ອງມາຢູ່ໄທເດີ ເພິ່ນວ່າ. ຢູ່ໄທໄດ້ບໍ່? ບໍ່ໄດ້ ບໍ່ກ້າໄປ ບໍ່ກ້າໄປ ບໍ່ຮູ້ພາສາເລີຍ ຮູ້ແຕ່ສັນລັກເທີ. ເອົາ ຖ້າມັກນ້ອງກໍຄືຕ້ອງໄປຢູ່ລາວເດີຄັບ. ນ້ອງເວົ້າໄທບໍ່ຄ່ອຍເກັ່ງ ຂະໜາດເວົ້າລາວ ບ່າວບຸນຕາຖາມວ່າ ອ້າຍເຈົ້າໄປໃສ? ອ້າຍຂ້ອຍກໍເລີຍໄປໄລ່ໝູ. ສຸດທ້າຍກໍຄືໄປຕະກົວອາລີ ຕະກົວອາລີ ຄືອ້າຍເພິ່ນກໍເຮັດຄອກໝູທຸກຄົນເລີຍ. ຄ່າດອງຈັກບາດອ້າຍ? ກໍຄື 20,000 ປາຍ ນ້ອງວ່າ 20,000 ປາຍຄັບ. ຂໍເລກບັນຊີໜ່ອຍຄັບ ຊ່ວຍຄ່າໝູກະທະໃຫ້ນ້ອງ. ອໍ ຖ້າຢາກຊ່ວຍນ້ອງກໍຄືທັກຫາທາງລາຍຜົມ ຫຼືວ່າເຟສຜົມນະຄັບ. ດຽວຜົມກະຊິທຳຄລິບວ່າພີ່ຊິ ໂອນໃຫ້ນ້ອງເທົ່າໃດຄັບ? ເພາະວ່າຜົມກໍຊິທຳຄລິບໃຫ້ນ້ອງເລີຍ ໃຫ້ນ້ອງຂອບຄຸນຄັບ. ເປັນເນາະ ຂອບໃຈເນາະ ເປັນບໍ່? ເປັນ. ເປັນຢູ່ເດີພີ່ນ້ອງ. ເຈົ້າຮຽນຈົບຫ້ອງໃດເນາະ? ປໍ 5 ມໍ 5 ປໍ 5 ໂອ້ ຮຽນຈົບປໍ 5 ຂະໜາດຮຽນຈົບປໍ 5 ກໍເກັ່ງເດ້ທຸກຄົນ ເວົ້າລາວເດ້. ສາວລາວເຂດນີ້ກໍນອກທີ່ສຸດກັບຕົວເມືອງເດ້ ແຕ່ເວົ້າລາວເກັ່ງເກັ່ງ. ເວົ້າໄທ ເວົ້າພາສາໄທນີ້ບໍ່ເປັນເລີຍບໍ່? ພາສາອັງກິດນີ້ເປັນຫຼາຍເນາະ. ອ້າວ ມື້ນັ້ນຂ້ອຍເຫັນເຈົ້າເວົ້າວ່າ I love you only one ເອີ້ນວ່າຈັ່ງໃດ? ເກັ່ງເນາະ ສາວກົກ. ລາວມັກບ່າວໄທນີ້ ລາວຕ້ອງເວົ້າພາສາໄທເປັນແຫຼະ. ແມ່ນ. ເອົ້າ ພາສາໄທເວົ້າວ່າ ຂ້ອຍຮັກເຈົ້າ ແປວ່າຈັ່ງໃດ ພາສາໄທ? ສັນລັກຄຸນ ສັນລັກຄຸນ. ໂອ້ ເຫັນບໍ່ທຸກຄົນ ເລີ່ມເປັນແລ້ວພີ່ນ້ອງ. ມໍ 5 ຖ້າຢູ່ໄທ ປໍ 5 ອີຫຍັງ? ມໍ 5 ຖ້າຢູ່ໄທ. ໂອ້ ແມ່ນບໍ່ຄັບ? ທາງບ້ານເຮົາມັນເປັນຕາມປະເພນີນະທຸກຄົນ ມັນເປັນຕາມປະເພນີຊົນນະບົດບ້ານເຮົາ. ຫຼາຍໆຄົນກະ ບາງຄົນກະເອົາຜົວແຕ່ນ້ອຍ ບາງຄົນກະເອົາຜົວອາຍຸກະ 18 ປີຂຶ້ນໄປທຸກຄົນ. ແຕ່ສ່ວນຫຼາຍຊົນນະບົດນີ້ເຂົາເຈົ້າກະບໍ່ຟັງຄວາມໃຫ້ພໍ່ແມ່. ບາງຄົນກະເອົາໄປແລ້ວກະຄືກາຍເປັນແມ່ຮ້າງກະມີນະທຸກຄົນເດ້. ສ່ວນຫຼາຍນີ້ສາວລາວບາງຄົນກະບໍ່ໄດ້ຮຽນໜັງສືນີ້ ຂີ້ດື້ເນາະ. ອີ່ພໍ່ແມ່ເວົ້າວ່າໃຫ້ອາຍຸສູງໆເດີລູກຈຶ່ງເອົາຜົວເດີ. ສຸດທ້າຍກະເປັນສາວແລ້ວກະເອົາຜົວ ສຸດທ້າຍຢູ່ນຳຜົວສອງມື້ ເຮັດວຽກບໍ່ໄຫວກັບບາດນີ້. ສາວກົກກະດື້ບໍ່? ບໍ່ດື້. ຍັງບໍ່ຢາກເອົາ. ຍັງບໍ່ຢາກເອົາ. ຍັງແລະຊ່ອຍວຽກພໍ່ແມ່ເນາະ ຍັງຊ່ວຍອີ່ແມ່ເນາະ ອີ່ພໍ່ບໍ່ມີ. ເອົາ ຄັນເຈົ້າເອົາຜົວແຮງເດັກ ແລ້ວມີຜູ້ມາຊ່ວຍ ອ້າຍດຸໄດ໋ລະ ບໍ່ເອົາບໍ່? ອ້າຍດຸໄດ໋. ຂີ້ໂມ້ໃສ່ຜູ້ສາວອີກແລ້ວບັດນີ້ທຸກຄົນ. ຄັນບໍ່ໄດ້ຂີ້ໂມ້ກໍຢ້ານຜູ້ສາວບໍ່ມັກບໍ່? ເອີ ຕ້ອງຕົວະໄດ້ໜ້ອຍໜຶ່ງ ຜູ້ສາວຈັ່ງມັກ. ມີລົດຈັກກໍເວົ້າ ມີລົດໃຫຍ່. ໂອ້ ບໍ່ກ້າຕົວະຕອນນັ້ນ ມື້ລະຢ້ານອັນນັ້ນ. ແຕ່ວ່າເລື່ອງດຸນີ້ເຮົາຕົວະໄດ້. ຕອນເຮົາໄປຈີບເຮົາເຮັດດຸໆ ແລ້ວໄປເຮັດວຽກຊ່ວຍເຂົາ. ບັດລະມື້ເຮົາແຕ່ງເປັນເມຍເຮົາແລ້ວ ເຮົາຢາກນອນຫຼິ້ນໃຫ້ເບິ່ງ. FC ວ່າ ສວຍ ສວຍຄັບ ສວຍມາກ ເພິ່ນວ່າ. ຂອບໃຈເດີ ຂອບໃຈເດີ. ສວຍ ສວຍມາກ ພາສາບ້ານເຈົ້າແປວ່າຈັ່ງໃດ? ອໍທັງ. ອໍ ອໍທັງ ອໍທັງ ງາມຫຼາຍເດ້. ອໍລຶ ອໍລຶ. ເອີ ກໍເວົ້າລາວໄດ້ຢູ່ຄືກັນ. ໂອ້ ຖ້າເວົ້າລາວໄດ້ກໍຄືນັ່ງລົມນັ່ງຫຼິ້ນກັບນ້ອງເລີຍເດີທຸກຄົນເອີຍ. ນ້ອງກໍເວົ້າລາວເປັນຢູ່ ຄັນເວົ້າໄທນີ້ມີແຕ່ເປັນສັນລັກຄຸນ ເພິ່ນວ່າ. ເວົ້າບໍ່ຄ່ອຍເກັ່ງປານໃດພາສາໄທພີ່ນ້ອງເອີຍ. ສ່ວນຫຼາຍນີ້ຊົນນະບົດບ້ານເຮົານີ້ເວົ້າພາສາໄທນີ້ເບິ່ງທີວີເນາະ. ອໍ ເອົາແບບຢ່າງທຸກຄົນເອີຍ. ເວລາເຂົາເຈົ້າເບິ່ງໜັງກໍຄືເຂົາເຈົ້າກໍເວົ້າຕາມໜັງເລີຍ. ຄັນເຈົ້າເບິ່ງລະຄອນຫຼາຍນີ້ ເວລາເຂົາຕົບກັນນີ້ ເຈົ້າເຮັດໂລດແລ້ວເນາະ ເຈົ້າກໍໃສ່ໂລດແລ້ວເນາະ. ເວລາຜິດກັນຄືຜູ້ບ່າວໃສ່ໂລດບໍ່? ເອີ ເຖິງເວລາ ມີໄດ້ຜູ້ບ່າວເນາະ ຕອນນັ້ນເນາະ. ເຖິງເວລາເບິ່ງໜັງເຕະໄມ້ເຈົ້າກໍເຕະເລີຍ. ເອົ້າ ເຈົ້າເວົ້າມື້ກ່ອນ ເວົ້ານຳອ້າຍວ່າເຈົ້າຄົບຜູ້ບ່າວຕອນນັ້ນ. ບໍ່ໄດ້ເດ້ ຄັນເບິ່ງໜັງແລ້ວໜັງມັນໄຫ້ນະ ໄຫ້ຕາມເລີຍ. ໄຫ້ຕາມເລີຍ. ໂອ້ ນ້ອງເຈົ້າ ໝູ່ ໝູ່ເຈົ້າ ເຈົ້າກໍໄຫ້ນຳບໍ່? ເປັນຫຍັງ? ຊ້ອມໄວ້ໄຫ້ນຳຜູ້ບ່າວອີກເຈົ້າກະ. ເຈົ້າເຄີຍຄົບຜູ້ບ່າວຫຼາຍຄົນ ເຈົ້າເວົ້ານຳຂ້ອຍມື້ນັ້ນແລ້ວ. ຫົກຄົນພ້ອມກັນເລີຍເຈົ້າເວົ້າ ເຈົ້າຄົບນະ. ແຊັດຜູ້ນັ້ນແຊັດຜູ້ນີ້ ແຊັດຜູ້ນັ້ນແຊັດຜູ້ນີ້ຢູ່. ຄັນຜູ້ໃດມາຂຶ້ນກ່ອນ ຂ້ອຍ ຄັນຂ້ອຍເປັນຜູ້ທີຫ້າທີຫົກ ຂ້ອຍມາ ຂ້ອຍລັກມາເລີຍເກີບເຂົາ. ແລະ ອັນສະເລະນັງທີ່ ນັງອາຈຽງ ເຮີມໂນກະເຈັດຕາອາຈຽງອັນຮຽວ. ນັງຫຍັງ ນັງອາຈຽງນະ? ນັງຊ້າງເນາະ. ອໍ ຢູ່ສະຫວັນນະເຂດເນາະ ບ້ານເຮົາເນາະ ສະຫວັນນະເຂດເດີ. ຄ່າດອງ 30,000 ໄທໃຊ່ໄໝຄັບ ອ້າຍບຸນຕາ? ແມ່ນຄັບ 30,000. ໂອ້ ໂທ ໂທ ເອົາລົງໄປ. FC ຖາມວ່າຢູ່ໃສນໍ ບ້ານເຈົ້າຢູ່ໃສນໍ? ຢູ່ບ້ານພູໝາກມີ. ບ້ານພູໝາກມີ. ພູໝາກມີກໍຄືໝາກມີ ພາສາບ້ານຂ້ອຍເອີ້ນວີລປານໄນເດີທຸກຄົນ. ບໍ່ແມ່ນໝາກທຸລຽນລາວບໍ່? ເອີ ໝາກທຸລຽນລາວ. ພາສາໄທເອີ້ນວ່າຈັ່ງໃດ ໝາກມີ? ຮະ? ໝາກມີແປວ່າຈັ່ງໃດເນາະຄັບ ພາສາໄທຄັບ? ໝາກມີ. ເອີ ໝາກຂະໜູນບໍ່? ບໍ່ ໝາກຫຍັງ ບໍ່ແມ່ນໝາກມີ ໝາກຫຍັງ ລືມແລ້ວ. ໝາກມີກໍຄືມັນຄ້າຍກັບໝາກທຸລຽນທຸກຄົນ ແຕ່ມັນໃຫຍ່ເດ້. ໝາກຫຍັງນະ? ບ້ານເຮົາເອີ້ນໝາກມີ. ບໍ່ ຊາວກົກ ໝາກຫຍັງ ເຄີຍຮູ້ຈັກຢູ່ນະ. ແກແລ. ໂອ້ຍ ເວົ້າລາວບໍ່ຄ່ອຍເກັ່ງ ຂໍໂທດຂໍອະໄພທຸກຄົນເດີ. ເຮົາບ້ານນອກບ້ານນາ ເວົ້າພາສາມົງກອງກໍຮູ້ຫຼາຍ ບໍ່ຈັກພາສາໄທ ແຕ່ພາສາໄທນີ້ເວົ້າບໍ່ເປັນເລີຍ. ແຕ່ບຳຕາກໍມັກທຳຄລິບ ກໍເລີຍຈັດໃຫ້ທຸກໆກຳລັງໃຈ. ມັກໝີນະ ພາສາໄທວ່າແນວໃດ? ໝາກຂະນູນ. ໂອ້ ແມ່ນນະ ໝາກຂະນູນ. ບໍ່ແມ່ນ. ຂອບຄຸນມາກເດີຄັບ ໝາກຂະນຸນ ໝາກຂະນຸນ ຂອບໃຈເດີ. ສະບາຍດີເດີອ້າຍບຸນຕາ. ໂດຍ ສະບາຍດີ. ໝາກຂະນຸນ ແມ່ນຫຼີ ແມ່ນຫຼີ. ສາວທຸລຽນເຂົາມັກບໍ່? ຮະ? ມັກບໍ່ນ້ອງ? ໂອ້ ເຄີຍກິນບໍ່ທຸລຽນບໍ່? ບໍ່ເຄີຍກິນ. ເຄີຍກິນແຕ່ປາໄນ ເຄີຍກິນແຕ່ບັກຂະນູນເດ້ທຸກຄົນ. ບ້ານເຮົາບໍ່ມີທຸລຽນເລີຍທຸກຄົນເດ້. ສ່ວນຫຼາຍມາຈາກຫວຽດນາມ ມາຈາກຝັ່ງໄທທຸລຽນ. ກຳລັງໄທມາສອນ. ອີຫຍັງຈະເວົ້າ? ຜູ້ບ່າວກຳລັງໄທມາສອນ. ໂອເຄ. ຜູ້ບ່າວມາຫາ. ມື້ນັ້ນມີບ່າວອຸດອນມາຢ້ຽມມາຢາມເຈົ້າ ເຈົ້າເອົາປາມາກິນເນາະ. ຕອນນັ້ນເຈົ້າກໍເກັ່ງໆເດ້ ຫາປາເດ້ທຸກຄົນ. ມີປາຄໍ່ ປາຂາວ ມີປາທະເລ. ບ່າວອຸດອນວ່າ ໂອ້ ມາເຮືອນສາວ ປາທະເລພຸ້ນບໍ່? ເອີ ປາທະເລ. ບ້ານເຈົ້າມີທະເລກໍໄດ້ປາເນາະ. ປາໝຶກແຫ້ງເນາະ. ເອີ ປາໝຶກແຫ້ງ. ບ່າວອຸດອນວ່າ ມາເຮືອນສາວກົກນີ້ໃຈດີ ໃຈດີ. ອ້າຍເພິ່ນວ່າມື້ໜ້າຢາກມາຢ້ຽມມາຢາມອີກ. ແຕ່ມື້ທີສອງອ້າຍເພິ່ນມາອີກບໍ່? ສອງເທື່ອເນາະ. ອໍ ບໍ່ໄດ້ຂຶ້ນເຮືອນເຈົ້າ? ຂຶ້ນ. ຂຶ້ນຢູ່ບໍ່? ອໍ ມື້ໜຶ່ງລາວກໍລົງ ລົງໄປກິນເຂົ້າຢູ່ເຮືອນອ້າຍເພິ່ນ. ລົງໄປກິນເຂົ້າຢູ່ພຸ້ນ. ເຈົ້າບໍ່ມັກລາວ ກໍຄືເຈົ້າບໍ່ໄດ້ຍໍ້ອ້າຍເພິ່ນເຂົ້າບໍ່? ຍໍ້ ແຕ່ລາວບໍ່ຢາກກິນ. ບໍ່ຢາກກິນ. ບໍ່ຢາກກິນ. ອໍ ຢູ່ແຂວງໃດເນາະອ້າຍບຸນຕາ? ແຂວງສະຫວັນນະເຂດເດ້ຄັບ. ລາວຜິດຫວັງແລ້ວ ເຈົ້າບໍ່ມັກລາວ. ຄັນຂ້ອຍ ຂ້ອຍຖິ້ມກະໂຕະເຂົ້າເລີຍ. ຜູ້ສາວບໍ່ມັກ ຍໍ້ເຂົ້າໃຫ້ກິນ ເຮັດດີນຳເປັນຫຍັງ? ຂ້ອຍຖາມໄປນຳໂລດສາວກົກ. ຂະໜູນບ້ານຜົມປູກເຕັມເລີຍ. ໂອ້ ຢາກກິນເດ້ເນາະ ມາຝາກແດ່ເດີ. ຫຼ້າຊື່ຫຍັງອ້າຍ ເພິ່ນວ່າ? ກົກ. ກົກ ກົກກໍຄືບໍ່ແມ່ນລູກສາວກົກເດີ ລູກສາວຫຼ້າເດ້ທຸກຄົນ. ລູກສາວກົກກໍຄື ຊື່ວ່າຈັ່ງໃດ? ກາ. ກາ. ນີ້ເຫັນບໍ່? ລູກສາວກົກກໍຈະເປັນສາວກາ ກໍຄືສາວກົກກໍເປັນລູກສາວຫຼ້າ. ເອື້ອຍເພິ່ນກໍງາມທຸກຄົນ ງາມຄືນ້ອງເດ້. ແຕ່ເອື້ອຍເພິ່ນໄປເຮັດງານຢູ່ສະຫວັນນະເຂດບໍ່? ໝູ່ບ້ານບັກຂະນູນ ພາສາບາງຄອຍເອີ້ນບ້ານປາໄນ ແຕ່ເຂົາເຈົ້າມາແປເປັນພາສາລາວ ບ້ານຟູນໝາກໝີ່. ຄັນຊິເວົ້າປາໄນນີ້ກໍຄືບັກຂະນູນ. ສຽງລົດອີຕອກຢູ່ໃນ ເອີ ສຽງລົດອີຕອກກໍຄືລົດອີຕອກຊາວເຊັກບໍ່? ຊາວເຊີ ບໍ່ແມ່ນ. ບໍ່ແມ່ນ ບໍ່ແມ່ນຂະບວນມາແຕ່ງເຈົ້າບໍ່? ຍັງຂະບວນເຂົາມາແຕ່ງເຂົາເຈົ້າ. ນາງເອກສອງອ້າຍບໍ່? ແມ່ນຄັບ. ສາວກົກ ເສື້ອໂຕນີ້ບໍ່ ໜຸ່ມອຸດອນຊື້ໃຫ້ນະ? ບໍ່ແມ່ນ ເສື້ອຄູ່ເນາະ. ນ້ອງວ່ານຸ່ງແລ້ວ ເວລາຄິດຮອດບ່າວອຸດອນກໍຄືນຸ່ງເລີຍເດ້ ເພິ່ນວ່າ. ແລ້ວກະເພິ່ນໜຶ່ງກໍຄືນຸ່ງ ເພິ່ນໜຶ່ງຄືກອດ ກອດດົມ ກອດດົມ. ສາວກົກບໍ່ມັກນະ ເວົ້າແລ້ວຊິຫັນຂ້າງແຄ່ນີ້. ຜູ້ໜຶ່ງໃຫ້ແມ່. ເອີ ໃຫ້ແມ່. ຖ້າໄປຈະເອົາໝາກຂະໜູນສຸກມາຝາກ. ໂດຍ ໂດຍ ຂອບໃຈຫຼາຍເດີໝູ່ນ້ອຍ. ດົນແລ້ວເນາະ ວ່າຊິມາລາວເນາະ. ຖ້າມາກະຄືມາຢ້ຽມມາຢາມບ່າວບຸນຕາໄດ້ເດີ. ດຽວບ່າວບຸນຕາກະຊິພາໄປເລາະຮັບຊົມຊົນນະບົດບ້ານເຮົາ. ບໍ່ຜິດຫວັງເລີຍ ໄປກັບບ່າວບຸນຕາປອດໄພແນ່ນອນ. ອ້າຍບໍ່ ນັ້ນບໍ່? ອໍ ເຈົ້າມີອ້າຍຄົນໜຶ່ງເນາະ ແລ້ວກໍເຈົ້າມີນ້ອງຈັກຄົນ? ມີນ້ອງສອງ. ສອງຄົນ ມີແຕ່ຜູ້ຊາຍ. ກໍຄືຢູ່ເຮືອນເຈົ້າຜູ້ຍິງນີ້ ຜູ້ຍິງສອງ. ຜູ້ຍິງສອງ. ເຈົ້າເປັນລູກຫຼ້າຄັນຜູ້ຍິງ. ອໍ ລູກຫຼ້າ. ມີໂອກາດຈະເຈີກັນບໍ່ນໍ? ມາໄດ້ເດີ. ຂ້ອຍຢາກເວົ້າເປັນພາສາອັງກິດ ສາວກົກຄົນງາມເດ້. ອາຍຸ 16 ປີເດີ ສາວກົກເດີ ໝູ່ນ້ອຍ. 16 ປີນີ້ພາສາບ້ານເຈົ້າເອີ້ນວ່າຈັ່ງໃດ? ຮະ? ຈິດຕະປັດ. ມັນຈິດຕະປັດກຸມໍ. ໂອ້ ມັນຈິດຕະປັດກຸມໍກໍຄື 16 ປີເດີທຸກຄົນ. ເມື່ອຮອດຍາມເຂົ້າໃນນາ ເຂີຍງາມອຸ້ມໆ ອີ່ຫຍັງເນາະຄັບ? ແມ່ນຫຍັງເນາະ? ຂຽວງາມອຸ້ມທຸ່ມນະ. ເອີ ແມ່ນໆ ຂອບໃຈຫຼາຍເດີທີ່ເຂົ້າມາຕິດຕາມຮັບຊົມ. ຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊ ກົດຕິດຕາມເດີທຸກຄົນ. ທີມງານເຮົາແກ້ວເວໄລເຄີຍໂຕໂອຍ ເພາະວ່າເພິ່ນກະຕິດພາລະກິດຫຼາຍ ດົນໆເທື່ອໜຶ່ງໄດ້ພໍ້ກັນທຸກຄົນເດ້. ເພາະວ່າບ່າວບຸນຕາກໍເປັນສາຍລຸຍແລ້ວ ຄົນດຽວກໍຕ້ອງລຸຍທຸກຄົນ ລຸຍເພື່ອ FC ລຸຍເພື່ອທຸກໆກຳລັງໃຈ ເຮັດຄລິບຕອນຕໍ່ໄປ. ຄັນບໍ່ມີ FC ບ່າວບຸນຕາກໍມາຮອດປານນີ້ທຸກຄົນເອີຍ ຍ້ອນວ່າ FC ສົ່ງກຳລັງໃຈຕະຫຼອດ ກໍເລີຍບ່າວບຸນຕາກໍປະວຽກປະງານ ໄດ້ຄລິບແຕ່ລະຄລິບກໍເພື່ອ FC ໄດ້ຮັບຊົມກັນໄປເລື່ອງງານທຸກຄົນ. ມື້ວານມື້ຊືນນີ້ບ່າວບຸນຕາກໍອອກໄຮ່ອອກນາໄປເບິ່ງຖຽງນາ ໂອ້ຍ ຟັງໝົດເລີຍທຸກຄົນ ຈົນຢູ່ບໍ່ໄດ້. ຈັ່ງໃດກໍສູ້ໆເພື່ອ FC ພີ່ນ້ອງ ເພາະວ່າ FC ໄດ້ຮັບຊົມຄລິບບ່າວບຸນຕາກໍດີໃຈແລ້ວພີ່ນ້ອງເອີຍ. ນ້ອງຊົນເຜົ່າອີ່ຫຍັງເພິ່ນວ່າ? ເຜົ່າມັງກອງ. ເຜົ່າມັງກອງເດີ ເຜົ່າມັງກອງ ເມືອງນອງເນາະ. ເອົາຜົວມາຢູ່ນຳໄດ້ບໍ່? ຊົນເຜົ່າບ້ານເຈົ້າໄດ້ບໍ່? ໄດ້. ໄດ້ບໍ່? ໄດ້. ຮ້ານເຈົ້າບໍ່ໂຕນີ້ນະ? ເຮືອນເຈົ້າບໍ່? ນີ້ໆ ອັນນີ້ໂຕນີ້ ແມ່ນເຈົ້າເຮັດເຮືອນອີ່ແມ່ບໍ່? ນີ້ໆ ໂຕນີ້ນີ້ ອີ່ແມ່ນອນຢູ່ນີ້ ນີ້ທຸກຄົນ. ຍັງບໍ່ໄດ້ນອນ. ຍັງບໍ່ທັນໄດ້ນອນ ຍັງບໍ່ໄດ້ນອນ ຍັງບໍ່ທັນໄດ້ແລ້ວ. ເຈົ້າເຮັດທ່າຜົວບໍ່? ເປັນເຮືອນຫຼືເປັນຮ້ານ? ບໍ່ຮູ້. ບໍ່ຮູ້. ບໍ່ຮູ້ ຈັກມັນຊິເປັນຫຍັງ ບາງທີເປັນເຮືອນເຈົ້າກັບຜົວ. ເຈົ້າຄືບໍ່ເຮັດຮ້ານນ້ອງ? ເຮັດຮ້ານນີ້ໜຶ່ງ ຟັງເດີ ອ້າຍຈະໃຫ້ເຈົ້າຂາຍ ໜຶ່ງຂາຍກະປູ ສອງຂາຍຂຽດ. ແພງໂພດ. ໄດ້ກະປູໂຕໜຶ່ງລະຂາຍ ກໍວ່າເປັນຫຍັງຂາຍໂຕໜຶ່ງເທົ່າໃດ? 15,000. ເປັນຫຍັງເຈົ້າໄດ້ 15? ຂ້ອຍຢາກຊື້ປີ້ງນົວ. ຢອກນ້ອງທຸກຄົນເດ້ ນ້ອງກໍບໍ່ມີເງິນມີຄຳ ຢາກລົງທຶນຂາຍເຄື່ອງຂອງ. ໝູ່ບ້ານເຈົ້ານີ້ມີຈັກຮ້ານເຂົາເຈົ້າຂາຍເນາະ? ມີສາມບໍ່? ສີ່. ສີ່ຮ້ານ. ເປ້ໆ ຈຸດຮ້ານໃໝ່ເອີຍ ເປ້ໃຫຍ່ເອີ. FC ຝັ່ງໄທເດີອ້າຍເດີ ຂອບໃຈຫຼາຍໆເດີ ຂອບໃຈເດີ. ນ້ອງຫິວເຂົ້າແລ້ວເດີທຸກຄົນເອີຍ. ບ່າວບຸນຕາຖາມນ້ອງວ່າ ນ້ອງຢາກກິນຫຍັງ ນ້ອງກໍເລີຍຕອບບໍ່ໄດ້ທຸກຄົນ. ໂອ້ ຂອບໃຈຫຼາຍໆອ້າຍ ຂອບໃຈຫຼາຍໆເດີທີ່ໃຫ້ 100 ບາດ ຂອບໃຈຫຼາຍໆເດີ. ຊຸບເປີແຕງ. ຂອບໃຈຫຼາຍ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີອ້າຍເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແຕ່ນີ້ຕໍ່ໄປກໍຂໍໃຫ້ອ້າຍໄດ້ເງິນກັບຄືນ 100 ເທົ່າ 1000 ເທົ່າເດີອ້າຍເດີ. ບັດນີ້ເຮົາກໍຊິໄດ້ຊື້ຂະໜົມໃຫ້ສາວກົກເລີຍເດີ 100 ບາດກໍຄື 100 ບາດບໍ່? ໄດ້ວ່າອີ່ຫຍັງ? 100 ໜ້າຈະແມ່ນ 100 ບາດແຫຼະ ມັນບໍ່ເຫັນບາດເນາະ. ອັນນີ້ແມ່ນເງິນ ເງິນອີ່ຫຍັງເນາະນີ້ເນາະ? ARS ເປັນເງິນອີ່ຫຍັງເນາະອ້າຍ? ແປໃຫ້ແດ່. ມັນເຫັນແລ້ວວ່າໄປແລ້ວນະ. ກໍຄືເປັນເງິນໂດລາ ມັນຈະອອກເປັນ 0.07. ຂອບໃຈຫຼາຍເດີອ້າຍເດີ ທີ່ສະໜັບສະໜູນ ທີ່ໃຫ້ກຳລັງໃຈບ່າວບຸນຕາເຮັດຄລິບຕອນຕໍ່ໄປ. ໃຊ້ເງິນໄທຫຼືເງິນກີບ? ເງິນກີບເດີອ້າຍ ເງິນກີບ. ທາງບ້ານຂ້ອຍກໍຄືເຂົາເຈົ້າກໍໃຊ້ເງິນກີບ ເງິນໄທກໍໃຊ້ໄດ້ຢູ່ ແຕ່ເຮົາແລກນີ້ມັນຕ່ຳ. FC ຝັ່ງໄທເດີ ໂດຍ ຂອບໃຈຫຼາຍໆອ້າຍ ຂອບໃຈຫຼາຍໆ. ຢາກມີແຟນເປັນຜູ້ສາວລາວ ໂດຍ ຖ້າຢາກມີແຟນສາວລາວກະມາຫາສາວລາວທາງນີ້ໄດ້. ສາວລາວກະບໍ່ຂີ້ຄຸຍ ງາມແບບທຳມະຊາດ. ໝູ່ບ້ານເຮົານີ້ ສາວລາວນີ້ ເວລາເອົາຜົວເປັນແຟນກັນແລ້ວ ກໍຄືເຈົ້າຊູ້ບໍ່ໄດ້ເດີທຸກຄົນ. ມັນຜິດຮີດພີ່ນ້ອງ ຄະລຳພີ່ນ້ອງເອີຍ. ຮັກແລ້ວຮັກເລີຍ. ສ່ວນຫຼາຍນີ້ມີແຕ່ຜູ້ຊາຍບໍ່ສັດຊື່ພີ່ນ້ອງ. ແມ່ນບໍ່ສາວກົກ? ແຕ່ຜູ້ຊາຍເອົາສອງໄດ້. ສ່ວນຫຼາຍນີ້ໝູ່ບ້ານນ້ອງນີ້ເຄີຍມີເຂົາເຈົ້າເອົາເມຍສອງເມຍສາມບໍ່? ມີ. ມີບໍ່ນ້ອງ? ໂອ້ ເວລາເອົາກັນນີ້ກໍຄືຢູ່ນຳກັນເລີຍ. ໂອ້ ພີ່ນ້ອງເອີຍ ກໍຄືຜູ້ຊາຍສະແດງວ່າຊູ້ເນາະ ມັກຊູ້ເນາະ ມັກຫຼິ້ນຜູ້ສາວ ຜູ້ຍິງນີ້ຊູ້ບໍ່ໄດ້. ອ້າຍບຸນຕາ ຖ້າລາວຊິເຕີມກົດສະຕິກເກີຈະທຳຍັງໄງຄັບ? ເຕີມສະຕິກເກີ ໄປວ່າຈັ່ງໃດເນາະ ອ້າຍມົວນ້ອຍ? ກົດສະຕິກເກີບໍ່? ຂ້ອຍກະຊິເວົ້າບໍ່ເປັນຄືກັນນະ ອ້າຍມົວນ້ອຍ. ມີແຕ່ເຂົາເຈົ້າກົດໃຫ້ ຊຸບເປີແຕງ ຊຸບເປີຫຍັງແດ່. ເປັນຈັ່ງໃດປະຈຳຊາຍແດນກຳປູເຈຍ ໄທ ເປັນຈັ່ງໃດເນາະ ອ້າຍມົວນ້ອຍ ກັບບ້ານແລ້ວບໍ່? ຢາກຊິເມືອຝັ່ງລາວ ຊິໄປຫາອ້າຍບຸນຕາເດີ. ໂດຍ ມາໄດ້ອ້າຍ ມາໄດ້ ຊິພາໄປ. ໄທລາວພີ່ນ້ອງກັນ ເປັນອ້າຍນ້ອງກັນ. ແປັບໜຶ່ງ ແປະໜ້ອຍຄື. ເອົ້າ ສາວກົກ ຫຼັງຈາກມາຫຼິ້ນແອນກັບອ້າຍແລ້ວ ອ້າຍເບິ່ງເຈົ້ານີ້ນັ່ງເມື່ອຍແຮງ ເງິນຄຳສາມແກ້ວກໍບໍ່ມີ ເຂົ້າກິນກໍບໍ່ມີ. ຕອນນີ້ຂ້ອຍເຫັນເຈົ້າຫິວເຂົ້າຫິວນ້ຳແລ້ວ ຊິຮອດຕອນບ່າຍໆເດ້. ເຈົ້າຊິໄປໃສຕໍ່ຕອນນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ ຢູ່ເຮືອນ. ມື້ນີ້ອ້າຍຊິພາເຈົ້າເຂົ້າປ່າໄດ້ບໍ່? ຫຍອກເດີທຸກຄົນ ຊິພານ້ອງໄປຊື້ຂອງກິນຢູ່ໃນຮ້ານເນາະ ເພາະວ່າເຮົາກະຊິເອີ້ນສາວແລດ ສາວເຊັກເນາະ ມາກິນນຳກັນເນາະ ໄດ້ບໍ່ນ້ອງ? ໄດ້. ໄດ້ບໍ່? ເອີ້ນ ຈະໄດ້ ອາເຊາະນຳ. ຮະ? ເອີ້ນອາເຊາະນຳ. ອາເຊາະນຳ ອາເຊາະໄປວ່າເຂົ້າສານບໍ່? ເອີຍ ພີ່ນ້ອງເອີຍ ສາວເຊາະກໍມາເນາະ ຫາກໍມາແຕ່ໄຮ່ແຕ່ສວນທຸກຄົນ. ບຳຕາກໍຊິປິດໄວ້ສ່ຳນີ້ກ່ອນທຸກຄົນ ເຮົາກໍຊິໄປຕະຫຼາດກັບນ້ອງກ່ອນ. ຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ ຝາກເປັນກຳລັງໃຈໃຫ້ບຳຕາເຮັດຄລິບຕອນຕໍ່ໄປ. ສາວລາວຊົນນະບົດ ງາມແບບທຳມະຊາດ ກໍຈົບພຽງເທົ່ານີ້ກ່ອນພີ່ນ້ອງ. ເອົາ ບາຍບາຍ FC ບາຍບາຍ.